ອາຍຸ 6 ຫາ 15 ປີນີ້ ຕ້ອງຢູ່ໃນໂຮງຮຽນ, ໂຮງຮຽນພາກບັງຄັບ. ອັນນີ້ເນາະ ຖ້າວ່າຫາກລັດຖະບານເນາະ ຫາກມີນິຕິກຳໂຕນີ້ອອກມາແລ້ວ ແຕ່ລະບ້ານສາມາດເອົາເຂົ້າໄປເປັນກົດລະບຽບຂອງບ້ານ ໃຫ້ລູກຫຼານຢູ່ໃນແຕ່ລະບ້ານຫັ້ນ ຢູ່ໃນແຕ່ລະຄອບຄົວຫັ້ນ ພໍ່ຜູ້ປົກຄອງຕ້ອງເອົາໃຈໃສ່ ໃຫ້ລູກໂຕເອງຫັ້ນໄປຢູ່ໂຮງຮຽນ. ຖ້າວ່າລູກຜູ້ໃດອາຍຸ 6 ຫາ 15 ປີ ບໍ່ເຂົ້າໂຮງຮຽນ ຈະຖືກປັບໃໝ. ອັນນີ້ຂ້າພະເຈົ້າຄິດວ່າຕ້ອງໄດ້ເອົາໃຈໃສ່ເນາະ. ອັນນີ້ເປັນວ່າໜຶ່ງ. ແລະ ອັນທີສອງ ຕໍ່ກັບເດັກນ້ອຍນີ້ທີ່ບໍ່ຮຽນໜັງສືນີ້ ຖ້າຫາກວ່າອາຍຸ 15 ປີ ຫຼືວ່າ 18 ປີ ຢາກເຮັດພາສະປອດອອກໄປຕ່າງປະເທດ ຈະບໍ່ອະນຸຍາດ, ຈະບໍ່ອະນຸຍາດໃຫ້ປະຊາຊົນລາວທີ່ຢາກອອກໄປຕ່າງປະເທດ ໂດຍບໍ່ມີໃບຢັ້ງຢືນການຈົບມັດທະຍົມຕົ້ນ ຈະບໍ່ອອກພາສະປອດໃຫ້, ໃຫ້ເຮັດວຽກແຕ່ຢູ່ໃນປະເທດຫັ້ນແຫຼະ. ເດັກນ້ອຍທີ່ມີອາຍຸ 6 ຫາ 15 ປີນີ້ ຕ້ອງຢູ່ໃນໂຮງຮຽນ, ໂຮງຮຽນພາກບັງຄັບ. ອັນນີ້ເນາະ ຖ້າວ່າຫາກລັດຖະບານເນາະ ຫາກມີນິຕິກຳໂຕນີ້ອອກມາແລ້ວ ແຕ່ລະບ້ານສາມາດເອົາເຂົ້າໄປເປັນກົດລະບຽບຂອງບ້ານ ໃຫ້ລູກຫຼານຢູ່ໃນແຕ່ລະບ້ານຫັ້ນ ຢູ່ໃນແຕ່ລະຄອບຄົວຫັ້ນ ພໍ່ຜູ້ປົກຄອງຕ້ອງເອົາໃຈໃສ່ ໃຫ້ລູກໂຕເອງຫັ້ນໄປຢູ່ໂຮງຮຽນ. ຖ້າວ່າລູກຜູ້ໃດອາຍຸ 6 ຫາ 15 ປີ ບໍ່ເຂົ້າໂຮງຮຽນ ຈະຖືກປັບໃໝ. ອັນນີ້ຂ້າພະເຈົ້າຄິດວ່າຕ້ອງໄດ້ເອົາໃຈໃສ່ເນາະ. ອັນນີ້ເປັນວ່າໜຶ່ງ. ແລະ ອັນທີສອງ ຕໍ່ກັບເດັກນ້ອຍນີ້ທີ່ບໍ່ຮຽນໜັງສືນີ້